ະໜ້າມັນບໍ່ໃຫຍ່. ໄປ ຫວານຈຽບ. ມື້ນີ້ເຮົາອອກມາສວນເນາະ ເຮົາວ່າຊິມາເອົາຮັງເຜິ້ງ ແຕ່ບໍ່ຮູ້ວ່າມັນຊິມີນ້ຳຫຼືບໍ່. ບັນຍາກາດຢູ່ສວນໝາກມ່ວງຫິມະພານ ແລ້ວກໍສວນມັນຕົ້ນເຮົາເນາະ. ບໍ່ຮູ້ວ່າເພິ່ນຮັງທີ່ເຮົາຊິເອົາມັນຊິມີນ້ຳຫຼືບໍ່ ໄປເບິ່ງນຳກັນວ່າເຮົາຊິເອົາ ຊິໄດ້ນ້ຳຫຼາຍປານໃດ ຊິໄດ້ນ້ຳເຜິ້ງຫຼາຍປານໃດ. ແຕ່ກ່ອນຊິໄປເອົານີ້ ເຮົາກໍກຽມອຸປະກອນໄວ້ກ່ອນເນາະ ຄືເຟືອງ ແລ້ວກະອຸປະກອນຕ່າງໆ ຫັ້ນແຫຼະ. ເຮົາບໍ່ເຄີຍເອົາເຜິ້ງຈັກເທື່ອເນາະ ເລີຍວ່າຊິລອງເອົາເບິ່ງ ບໍ່ຮູ້ວ່າຊິຖືກຕອດໄປຈັກແມ່ມື້ນີ້. ແຕ່ກ່ອນເຮົາຊິໄປເອົາເຜິ້ງມື້ນີ້ ເຮົາກໍຕ້ອງໃສ່ເສື້ອສີໜາໆແດ່ເນາະທຸກຄົນ ເພາະວ່າເຮົາກໍບໍ່ເຄີຍເອົາເຜິ້ງຈັກເທື່ອ ຢ້ານມັນຕອດ ກໍເລີຍໃສ່ເສື້ອໜາໆປ້ອງກັນໄວ້ກ່ອນ. ມື້ນີ້ເຮົາອອກມາເອົາເຜິ້ງຢູ່ສວນຄົນດຽວເນາະທຸກຄົນ. ປົກກະຕິເວລາເຫັນເຜິ້ງມາຈັບຢູ່ສວນ ກໍຊິແມ່ນຊວນເຂົາມາເອົາ ແລ້ວກະເຮົາກໍຍ່າງຕາມກົ້ນເຂົາເນາະ. ແຕ່ວ່າມື້ນີ້ເຂົາບໍ່ວ່າງ ເຮົາກໍເລີຍຊິມາເອົາຄົນດຽວ. ແຕ່ໃນໃຈເລິກໆກໍຢ້ານແດ່ແຫຼະເນາະ ເພາະວ່າເຮົາບໍ່ເຄີຍເອົາຈັກເທື່ອ ຢ້ານຖືກເຜິ້ງຕອດກໍປານນັ້ນ. ແຕ່ວ່າຖ້າເຮົາບໍ່ເອົາກໍຢ້ານຮັງມັນຮ້າງເນາະ ຢ້ານມັນໜີກ່ອນ. ກໍເລີຍວ່າລອງເບິ່ງວ່າມັນຊິເປັນຈັ່ງໃດ. ແຕ່ວ່າກ່ອນຊິມາເອົານີ້ ເຮົາກໍທຳໃຈໄວ້ແລ້ວລະເນາະ ວ່າຈັ່ງໃດຈັ່ງໃດເຮົາກໍຕ້ອງຖືກເຜິ້ງຕອດແນ່ນອນ. ແຕ່ວ່າຍ້ອນຄວາມຢ້ານຂອງເຮົາເນາະ ເບິ່ງແຕ່ວ່າເຮົາໃສ່ຊຸດເພິ່ນປົກຄຸມທົ່ວຮ່າງກາຍເລີຍ ແບບວ່າບໍ່ມີທາງໃຫ້ເຜິ້ງເຂົ້າເຖິງໂຕໄດ້ເລີຍນະ. ຢາກຖາມທຸກຄົນວ່າເວລາເອົາເຜິ້ງນີ້ ທຸກຄົນກໍໃສ່ຊຸດແບບດຽວກັນບໍ່ ຫຼືວ່າບໍ່ໄດ້ໃສ່ຊຸດແບບນີ້ເລີຍ? ສ່ວນຫຼາຍທີ່ເຫັນເຂົາລົງໃນຄລິບກໍຄືໃສ່ຊຸດທຳມະດາແຫຼະເນາະ ແຕ່ວ່າເຮົານີ້ຢ້ານເຜິ້ງຕອດເດ້ລະ ກໍເລີຍວ່າໃສ່ຊຸດແບບຈັດເຕັມເລີຍ ເອົາແບບວ່າຈັ່ງໃດເຜິ້ງກໍເຮັດຫຍັງເຮົາບໍ່ໄດ້ເລີຍແຫຼະ ຄິດວ່າ. ກະແນວເຮົາບໍ່ເຄີຍເອົາ ແລ້ວກະບໍ່ແມ່ນຊຽນຄືເຂົາເນາະ. ແນມເບິ່ງຊຸດ ຄິດວ່ານັກບິນອະວະກາດລົງມາເອົາເຜິ້ງຊັ້ນດອກ. ແຕ່ກໍບໍ່ເປັນຫຍັງດອກເນາະ ປອດໄພໄວ້ກ່ອນດີທີ່ສຸດ. ສຳລັບໃຜທີ່ເຄີຍເອົາເຜິ້ງ ຄອມເມັນບອກແດ່ ບັດພໍ້ຮັງເຜິ້ງເທື່ອໜ້າຊິພາໄປເອົາ ເພາະວ່າເຮົາບໍ່ຢາກຖືກຕອດ ເຮົາບໍ່ແມ່ນຊຽນຫັ້ນນາ. ຕອນນີ້ເຮົາກຳລັງຈູດເຟືອງເພື່ອເຮັດໃຫ້ມັນເປັນຄວັນ ແລ້ວກະເຮັດໃຫ້ເຜິ້ງມັນເຍົາ ແລະເຜິ້ງມັນຊິບໍ່ຕອດເຮົາເນາະ. ຮັງເຜິ້ງກໍຢູ່ບໍ່ໄດ້ສູງປານໃດດອກ ພໍດີມືເຮົາຍື່ນເຖິງ ເພາະວ່າມັນຢູ່ໃນຕົ້ນໝາກມ່ວງທີ່ບໍ່ສູງປານໃດ. ເຖິງວ່າຮັງເຜິ້ງຊິຢູ່ສູງ ຫຼື ຢູ່ຕ່ຳ ເຮົາກໍບໍ່ຄວນປະໝາດເດັດຂາດເນາະ. ແລະນີ້ກໍຄືຮັງເຜິ້ງທີ່ເຮົາຊິເອົາໃນມື້ນີ້ເນາະ ກໍຖືວ່າບໍ່ໃຫຍ່ ແລະກໍບໍ່ນ້ອຍເກີນໄປ. ສຳລັບຄົນທີ່ບໍ່ເຄີຍເອົາເຜິ້ງຄືເຮົານີ້ ກໍຖືວ່າເປັນຮັງໃຫຍ່ສຸດໆແລ້ວແຫຼະ. ແລະບັດນີ້ກໍໄດ້ເວລາທີ່ເຮົາຊິເຂົ້າໄປຕັດເອົາຮັງເຜິ້ງແລ້ວເນາະ. ມາລຸ້ນນຳກັນວ່າຊິໄດ້ຫຼືບໍ່ໄດ້. ກໍຖືວ່າໄດ້ຈົບເຈືອຢູ່ເນາະ ຫຼັງຈາກທີ່ເຮົາເອົາຮັງມັນອອກມາແລ້ວ ແມ່ເຜິ້ງບິນເຕັມຖີບເລີຍ ກົກໝາກມ່ວງທັງຫຼັງ. ແຕ່ວ່າກໍບໍ່ເປັນຫຍັງດອກເນາະ ເຮົາມີຊຸດນັກບິນອະວະກາດ ເຜິ້ງເຮັດຫຍັງເຮົາບໍ່ໄດ້. ກໍຖືວ່າຮັງໃຫຍ່ເຕີບເນາະທຸກຄົນ ຕາມທີ່ທຸກຄົນເຫັນເລີຍພຸ້ນ ຖືວ່າໃຊ້ໄດ້ ໃຊ້ໄດ້ຮັງໂຕນີ້. ຕອນນີ້ເຮົາກຳລັງຊິຍ່າງອອກໜີເນາະ ເພື່ອວ່າໄປຢູ່ໃນໄລຍະທີ່ປອດໄພເນາະ ເຮົາຈັ່ງຊິແກ້ຊຸດອອກ. ນີ້ເຮົາກໍໄດ້ມາເປັນທີ່ຮຽບຮ້ອຍແລ້ວເນາະ ແຕ່ວ່ານ້ຳມັນບໍ່ຫຼາຍ ນ້ຳເຜິ້ງມັນບໍ່ຫຼາຍ ນ້ຳເຜິ້ງມັນຊິໝົດ ລູກມັນກໍແກ່ແລ້ວເນາະ. ສ່ວນນີ້ຄືບ້ານມັນ ແຕ່ທ່ານມັນແກ່ມັນແກ່ ຖືວ່າໄດ້ຫຼາຍເຕີບເນາະ ເກີນຄວາມສາມາດວ່າຊັ້ນຊະ. ເຮົາບໍ່ເຄີຍເອົາເຜິ້ງຈັກເທື່ອ. ສ່ວນນີ້ຈະເປັນນ້ຳເຜິ້ງມັນເນາະ ບ້ານມັນ ຫວານຈຽບ. ຖືວ່າພາລະກິດຂອງມື້ນີ້ ການເອົາເຜິ້ງຂອງມື້ນີ້ເນາະ ກໍຖືວ່າຜ່ານໄປໂດຍດີ ບໍ່ຖືກຕອດພໍ່ແມ່ເນາະ. ຕອນນີ້ເຮົາກໍຊິກັບມາເຮືອນເນາະ ມັນຢູ່ໃນສວນມັນ ແລ້ວກໍຢູ່ໃນກົງມ່ວງເນາະ. กับธรรมชาติชื่นใจ ดีกว่าอยู่กับคนใจร้ายบอบช้ำ อยู่กับธรรมชาติสวยงาม อยู่กับบรรยากาศบ้านเฮา อยู่กับธรรมชาติภูเขา บ่มีเรื่องให้เศร้า สบาย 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 ລູກມັນກະໄດ້ຮັງໃຫຍ່ເຕີບເນາະ. ສົມຄວນຢູ່ ສົມຮັງມັນຢູ່ ໃຫຍ່ເຕີບ. ນີ້ເປັນຄັ້ງແລກຂອງເຮົາເນາະ ທີ່ວ່າເອົາເຜິ້ງ. ປົກກະຕິເຮົາເຄີຍເອົາແຕ່ມິ້ມເນາະ ເຜິ້ງເຮົາບໍ່ເຄີຍເອົາຈັກເທື່ອ ນີ້ກໍເປັນຄັ້ງແລກ. ຄວາມວ່າຢ້ານຫັ້ນ ໃສ່ເຄື່ອງບັກໜາໆ ໃສ່ຜ້າແພຫຸ້ມ ໃສ່ຜ້າແພຫຸ້ມ ຢ້ານມັນຕອດເນາະ. ແຕ່ວ່າມື້ນີ້ກໍບໍ່ໄດ້ຕອດ ບໍ່ໄດ້ຖືກຕອດພໍ່ແມ່.